ໃນວັນທີ 18 ທັນວາ 2025 ນີ້ ຢູ່ທີ່ກະຊວງປ້ອງກັນປະເທດ, ສະຫາຍ ພົນຈັດຕະວາ ຄຳສິງ ລືເດດສົມບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບປະຂອງສະຫາຍ ພົນຈັດຕະວາ ເກນາດີ ເຊເວໂຣບ ຮອງຜູ້ບັນຊາການເຫຼົ່າຮົບຊ່າງແສງ ກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ພ້ອມຄະນະ. ສະຫາຍ ພົນຈັດຕະວາ ຄຳສິງ ລືເດດສົມບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືລາວ-ຣັດເຊຍ ໃນຫຼາຍຂົງເຂດວຽກງານ, ທັງເປັນການເພີ່ມທະວີການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ໃນໄລຍະຜ່ານມາ ລະຫວ່າງສອງກອງທັບລາວ-ຣັດເຊຍ ເຫັນວ່ານັບມື້ນັບຂະຫຍາຍຕົວກ້າວເຂົ້າສູ່ລວງເລິກ. ສະຫາຍ ພົນຈັດຕະວາ ເກນາດີ ເຊເວໂຣບ ຮອງຜູ້ບັນຊາການເຫຼົ່າຮົບຊ່າງແສງ ກຳລັງປະກອບອາວຸດແຫ່ງສະຫະພັນທະລັດຣັດເຊຍ ໄດ້ກ່າວສະແດງຄວາມຂອບໃຈຕໍ່ສະຫາຍ ພົນຈັດຕະວາ ຄຳສິງ ລືເດດສົມບັດ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງແຈ້ງໃຫ້ຊາບເຖິງຈຸດປະສົງຂອງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ເປັນການແລກປ່ຽນໃນດ້ານຕ່າງໆ, ໂດຍສະເພາະວຽກງານວິຊາການ, ພະລາທິການເຕັກນິກ, ການສ້ອມແປງອາວຸດຍຸດໂທປະກອນຕ່າງໆ. ພ້ອມກັນນັ້ນກໍໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເພີ່ມພູນຄູນສ້າງໄມຕີຈິດມິດຕະພາບຣັດເຊຍ-ລາວ, ເວົ້າລວມເວົ້າສະເພາະສອງກອງທັບ ໃຫ້ຈະເລີນງອກງາມຂຶ້ນເລື້ອຍໆ.